ໃນລະຫວ່າງວັນທີ 24 ຫາ 26 ກັນຍາ 2025 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ໂຄງການກະສິກຳ ແລະ ໂພຊະນາການໄລຍະ 2 ໄດ້ຈັດກອງປະຊຸມເວທີຜູ້ມີສ່ວນຮ່ວມຫຼາຍຝ່າຍ ພາຍໃຕ້ການເປັນປະທານຂອງທ່ານ ກຸງສີວິໄລ ມະໄລທອງ ຮອງຫົວໜ້າຜູ້ປະສານງານໂຄງການກະສິກຳ ແລະ ໂພຊະນາການໄລຍະ 2 ຂັ້ນສູນກາງ, ມີຜູ້ປະສານງານຂັ້ນແຂວງ, ຕາງໜ້າພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ແລະ ຂັ້ນເມືອງເປົ້າໝາຍຂອງໂຄງການຄື ເມືອງພູວົງ, ເມືອງຊານໄຊ ແລະ ເມືອງສະໜາມໄຊ, ພ້ອມດ້ວຍຜູ້ປະກອບການ ແລະ ກຸ່ມຜູ້ຜະລິດເຂົ້າຮ່ວມ. ຈຸດປະສົງຂອງກອງປະຊຸມ ເພື່ອເປັນການແນະນຳຂະບວນການຈັດຕັ້ງປະຕິບັດເວທີຜູ້ມີສ່ວນຮ່ວມຫຼາຍຝ່າຍດ້ານທຸລະກິດກະສິກຳ ໃຫ້ແກ່ທີມງານຈັດຕັ້ງປະຕິບັດຂັ້ນແຂວງ ແລະ ຂັ້ນເມືອງ, ອີງຕາມຄູ່ມື ແລະ ນະໂຍບາຍຕ່າງໆ. ໂດຍມື້ທີ 1 ແມ່ນການໃຫ້ຂໍ້ມູນທຳຄວາມເຂົ້າໃຈໃນການກະກຽມເວທີ ໃນການເປັນຜູ້ອຳນວຍຄວາມສະດວກຜູ້ມີສ່ວນຮ່ວມຫຼາຍຝ່າຍ ໃຫ້ແກ່ຜູ້ປະສານງານຂັ້ນແຂວງ. ສ່ວນມື້ທີ 2 ແມ່ນການສາທິດການອຳນວຍຄວາມສະດວກໃຫ້ແກ່ບັນດາຜູ້ປະກອບການທາງດ້ານກະສິກຳ ແລະ ກຸ່ມຜູ້ຜະລິດໄດ້ເຂົ້າຮ່ວມກັນ ເຂົ້າໃຈໃນແນວຄວາມຄິດໃນດ້ານການຈັດຕັ້ງປະຕິບັດ ແລະ ມື້ທີ 3 ເປັນການສະຫຼຸບສັງລວມລາຍງານຜົນການປະຊຸມ ແລະ ແລກປ່ຽນຜົນໄດ້ຮັບຈາກກອງປະຊຸມຮ່ວມກັນກັບທີມງານຈັດຕັ້ງປະຕິບັດຂັ້ນແຂວງ ແລະ ເມືອງ ເພື່ອຈະວາງແຜນການໃນການຈັດຕັ້ງປະຕິບັດໃນໄລຍະຕໍ່ໄປ. ໃນຕອນທ້າຍຂອງກອງປະຊຸມການກະກຽມເວທີຜູ້ມີສ່ວນຮ່ວມຫຼາຍຝ່າຍ, ທ່ານ ກຸງສີວິໄລ ມະໄລທອງ ຮອງຜູ້ປະສານງານໂຄງການຂັ້ນສູນກາງ ໄດ້ກ່າວໃນກອງປະຊຸມ ໂດຍໃຫ້ຮູ້ຄວາມໝາຍຄວາມສຳຄັນຂອງກອງປະຊຸມເວທີຜູ້ມີສ່ວນຮ່ວມຫຼາຍຝ່າຍໃນຄັ້ງນີ້ ເຫັນດີເປັນເອກະພາບຕໍ່ກັບແນວຄວາມຄິດຕໍ່ຄະນະຮັບຜິດຊອບ, ໂດຍສະເພາະແມ່ນວຽກງານກະກຽມກອງປະຊຸມ, ເຊິ່ງທ່ານໄດ້ເນັ້ນໃຫ້ເອົາໃຈໃສ່ປະສານງານການດຳເນີນງານໃນຕໍ່ໜ້າ, ໂດຍສະເພາະແມ່ນຂະແໜງການຄ້າທີ່ເປັນຜູ້ຮ່ວມງານກັບພະແນກກະສິກຳ ແລະ ສິ່ງແວດລ້ອມ, ໂດຍໂຄງການໃຫ້ນຳໃຊ້ເຄື່ອງມື ກໍຄືການເປັນຜູ້ອຳນວຍຄວາມສະດວກຂອງແຕ່ລະເມືອງ ເພື່ອວາງແຜນເປັນຜູ້ຮັບຜິດຊອບຮ່ວມກັນໃນເມືອງຂອງຕົນ. ການຈັດຕັ້ງກຸ່ມໃນຕໍ່ໜ້າ ໃຫ້ກຸ່ມທີ່ຖືກຄັດເລືອກຕ້ອງກະກຽມຂໍ້ມູນໃຫ້ລະອຽດຄົບຊຸດຮອບດ້ານ ຖືກຕ້ອງຕາມຂໍ້ມູນຂອງໂຄງການວາງອອກ.